ມື້ນີ້ຄຳແສງມີເຊີໄພຫຼານພີ່ນ້ອງ ໄປເບິ່ງນຳກັນເນາະ. ມື້ນີ້ເປັນ ມາເບິ່ງນຳກັນວ່າເພິ່ນຊິດີໃຈບໍ່ນະ ເຊີໄພອັນນ້ອງບິວເນາະ ນ້ອງບິວ ແລ້ວກະນ້ອງລູກຈັນ ແລ້ວກະນ້ອງຂອງລູກຈັນກະຍ່ານ້ອຍເນາະ ເຖົ້າຍ່ານ້ອຍ ເຖົ້າໂກ້. ໄປ ດຽວລົງໄປຫາເຂົາລາວຢູ່ ໄປ ຈັບແດ່. ເງິນເດືອນເດືອນແລກກະລວມໆກັນມາຫຼາຍເດືອນແຫຼະ ມາອອກເດືອນນີ້ເນາະ ເປັນເດືອນແລກພີ່ນ້ອງ ເພິ່ນໄດ້ເປັນເດືອນແລກ ກະລວມໆກັນປະມານ 100 ນິດໆເນາະພີ່ນ້ອງເນາະ 100 ກວ່າຫຼຽນພີ່ນ້ອງເນາະ 100 ມັນກະ 2 ລ້ານພີ່ນ້ອງ ກະຫັກພາສີ ຫັກນັ້ນຫັກນີ້ພີ່ນ້ອງ ກະຍັງ ໂອ້ ມັນລົງປານນີ້ ບໍ່ໄດ້ລົງເລີຍ. ຕາຍໂລດບາດ ມາພີ້ ຍ່ານ້ອຍ ມາພີ້ ເອົາເລັວ ອັນນີ້ ນີ້ ມາ ລົດມາຄາອີ່ຫຍັງຕອນນີ້ ຍັງວ່າຈະທຳບໍ່ໄດ້ທຸກຢ່າງ ເຫັນໜ້ອຍສອງຄົນ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີເນາະ ພົບພໍ້ກັບບ່າວຄຳແສງຄືເກົ່າ ຢູ່ໄຮ່ຢູ່ນາພີ່ນ້ອງ. ມື້ນີ້ກໍເປັນມື້ທີສອງຂອງການກ່ຽວເຂົ້າຂອງເຮົາເນາະ ບໍ່ ໂອ້ຍ ແມ່ນບໍ່? ມື້ທີສາມ ແມ່ນບໍ່? ວັນນີ້ມື້ທີສອງ ເນາະ ມື້ທີສາມ ແມ່ນແຫຼະ ມື້ທີສາມພີ່ນ້ອງ ມື້ນີ້ເນາະ ຄາດການວ່າໜ້າຈະແລ້ວມື້ນີ້ເນາະ ແຕ່ວ່າອາດຈະຍັງຝົນບໍ່ແລ້ວວ່າຊັ້ນຊະ ເພາະວ່າຍັງປະມານສອງງານເນາະ ແຕ່ນີ້ຫາຄ່ຳກໍໜ້າຈະແລ້ວພີ່ນ້ອງ. ຕອນນີ້ກໍ 2 ໂມງປາຍເນາະ ກໍປະມານ 4-5 ໂມງພຸ້ນແຫຼະ ກວ່າຊິ ກໍໜ້າຈະແລ້ວພໍດີ. ຂົນເຂົ້າພີ່ນ້ອງ ເອົາເມືອ ຂົນເມືອໄວ້ຢູ່ບ້ານເຮົາພຸ້ນແຫຼະ ເອົາເມືອໄວ້ລົດໜຶ່ງ ຈັ່ງຊິມາກ່ຽວເຂົ້າ ແລ້ວສ່ວນທີ່ເຫຼືອເອົາໄວ້ແກ່ມື້ອື່ນເນາະ ມື້ອື່ນເຊົ້າເອົາມາແກ່ເມືອ ແລະຕອນແລງມື້ອື່ນເຮົາກໍຈັ່ງຊິຕີເຂົ້າ ຫຼືວ່າປັ່ນເຂົ້ານັ້ນເອງພີ່ນ້ອງ. ໄປ ໄປນຳກັນ. ສະບາຍດີ ສະບາຍດີ ສະບາຍດີຈັນ ສະບາຍດີ. ມື້ນີ້ມີແນວເຊີໄພໄດ໋ມື້ນີ້ ນົມໜຽວ ນີ້ບໍ່ບອກດອກ. ໄປ ເອົາລົດໄປພຸ້ນກ່ອນພີ່ນ້ອງ. ມາ ລ້ຽງນົມໜຽວຫວາ ພໍແລ້ວພີ່ນ້ອງ ເອົາຫຼຸດຊະ ຢ່າເລີຍ ໃນມາໃໝ່ ໄດ້ລົດໜຶ່ງພີ່ນ້ອງ ສຳຄັນແລ້ວກໍມື້ວານນີ້ ໂຕທີ່ເຫຼືອກໍໜ້າຈະໄດ້ອີກກໍລົດໜຶ່ງອີກເນາະ ຊິໄດ້ແຄ່ລົດດຽວ ໜ້າຈະສາມລົດໝົດ ສາມລົດໜ້າຈະໝົດທົ່ງພີ່ນ້ອງ ແຕ່ລະປີຫ້າຫົກລົດເນາະ. ແຕ່ວ່າປີນີ້ໜັກແຮງອີ່ຫຼີພີ່ນ້ອງ. ລົດເຮົາບໍ່ໄດ້ຕໍ່ຄານຂຶ້ນພີ່ນ້ອງ ກໍເລີຍໃສ່ຫຼາຍໆກໍບໍ່ດີພີ່ນ້ອງ ຢ້ານລົດເຮົາມັນກໍບໍ່ອັນນັ້ນ ລົດເຮົາມັນກໍບໍ່ລອຍ ເອົາສ່ຳພໍດີພໍງາມ. ສ່ວນທີ່ເຫຼືອນີ້ເອົາໄວ້ແກ່ມື້ອື່ນເນາະ ຍັງໂຕນັ້ນເຄິ່ງ ໂຕນີ້ ແລະໂຕນັ້ນ ໂຕນັ້ນເປັນບ່ອນ ເປັນບ່ອນເນາະ ອັນນີ້ຄືກັນເປັນບ່ອນ ເປັນບ່ອນ. ພີ່ນ້ອງ ມື້ນີ້ຄຳແສງມີເຊີໄພຫຼານເນາະພີ່ນ້ອງເນາະ ມື້ນີ້ຄຳແສງມີເຊີໄພຫຼານພີ່ນ້ອງ ໄປເບິ່ງນຳກັນເນາະ. ມື້ນີ້ເປັນ ມາເບິ່ງນຳກັນວ່າເພິ່ນຊິດີໃຈບໍ່ນະ ເຊີໄພອັນນ້ອງບິວເນາະ ນ້ອງບິວ ແລ້ວກະນ້ອງລູກຈັນ ແລ້ວກະນ້ອງຂອງລູກຈັນກະຍ່ານ້ອຍເນາະ ເຖົ້າຍ່ານ້ອຍ ເຖົ້າໂກ້. ໄປ ດຽວລົງໄປຫາເຂົາລາວຢູ່ ໄປ ຈັບແດ່ ເຫັນບໍ່? ໄດ້ໂນນງາມບໍ່? ປາດຸກ ແມ່ນປາຫຼາດ ປາລົດ. ເບິ່ງພີ່ນ້ອງ ໜ້າຄຳແສງ ຫາຈົກເອົາແຕ່ບ່ອນມັນມີໝາກເລີຍ. ຕຳກະຕຳ ກົ້ມເອົາຈົນວ່າຈ້ຳດິນ ຈ້ຳດິນ ຄືບໜຶ່ງຂຶ້ນມາຈາກດິນ. ບ້ານຄຸມຫົວຫ້າ ເສຍຫາຍກາຍຂຶ້ນນະ ແຕ່ວ່າ 100% ກໍຊິເຫຼືອຢູ່ປະມານ 20 20. ອັນຕີເປັນບ່ອນນົງຫີນນີ້ແຈ້ຮະ ເອົາມາຕິ ແຍກນີ້ແຫຼະ ຄົນເອົາມາເຮັດເສື້ອເປົ່າຄົນນີ້ບໍ່ເອົາບໍ່? ມາເດີ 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 ມາເອົາເງິນເດີ. ຍ້າຍ ຍ້າຍ ນີ້ ມື້ນີ້ເງິນເດືອນອອກພີ່ນ້ອງ ເງິນເດືອນອອກເປັນເງິນເດືອນແລກ. ເອົາຕາມອາຍຸເດີ ເອົາຕາມອາຍຸ. ເຈົ້າຈັກປີ? 5 ປີ. ຍານາງຈັກປີ? 5 ປີ. ເຈົ້າເດ້? ມາຢືນພີ້. ບໍ່ໄດ້ ເອີ ບໍ່ເອົາຕາມ ມາ ມາເລັວ ມາເອົານີ້ ບໍ່ເອົາບໍ່ນີ້ ເອົາຕາມເຮັດວຽກ ເອີ ບໍ່ເອົາ ເວົ້າໃຫ້ອາຈານໝົດໄດ້ນີ້. ເອົາເບີດອັນທີ່ຊິຢູ່ປາໝົດ. ຂ້ອຍກຳລັງມ່ວນນີ້ນະ. ອັນນີ້ກໍເປັນເງິນເດືອນຢູທູບພີ່ນ້ອງເນາະ ເພາະວ່າມື້ນີ້ວັນທີ 24 ບໍ່ ຫຼື 25 ວະ? 25 ແລ້ວ 25 ແລ້ວເນາະ. ທີ່ຈິງມັນອອກແຕ່ມື້ວັນສຸກພຸ້ນແຫຼະພີ່ນ້ອງ ອອກມື້ວານນີ້ ເງິນເດືອນເພິ່ນອອກມື້ວານນີ້. ເອົາອີກແລ້ວ. ກາບທັກທາຍສະບາຍດີ FC ເບິດທຸກຜູ້ທຸກຄົນພີ່ນ້ອງ. ແມ່ນຫຍັງຫັ້ນນະ? ມາ ອັນນີ້ກໍເປັນເງິນເດືອນຢູທູບຂອງນ້ອງເບວເພິ່ນເນາະ ເປັນຊ່ອງ ເອີ້ນວ່າເປັນເງິນເດືອນຢູທູບເດືອນແລກ ເດືອນແລກທີ່ກະເຮັດມາ ກຳລັງ ເຮັດມາກຳລັງຊິໄດ້ພີ່ນ້ອງ. ຊ່ອງນີ້ກໍບໍ່ແມ່ນວ່າຕັ້ງແຕ່ນ້ອງເບວດອກ ຕັ້ງແຕ່ອັນແມ່ນ້ອງລູກຈັນເນາະ ເອື້ອຍຄຳແສງຫັ້ນແຫຼະ ຕັ້ງແຕ່ຄາວນັ້ນເພິ່ນກໍເຮັດມາແຕ່ພຸ້ນແຫຼະ ກໍເລີຍໄລ່ແບ່ງ ຕ້ອງແບ່ງເບິດທຸກຄົນພີ່ນ້ອງ ເພາະວ່າອາຈານກໍເຮັດ ແມ່ມັນກໍເຮັດເດ້. ບັດຄອຍຜ່ານກ້ອງເດ້ບັດນີ້ ຜ່ານກ້ອງກໍແລ້ວແຕ່ຍານ້ອຍຊິແບ່ງໃຫ້ ຈະໃຫ້ເບິດເທົ່າໃດ? ໃຫ້ 10,000. ດຽວມາໄລ່ເບິ່ງກ່ອນພີ່ນ້ອງ ເພິ່ນເງິນເດືອນເດືອນແລກກະລວມໆກັນມາຫຼາຍເດືອນແຫຼະ ມາອອກເດືອນນີ້ເນາະ ເປັນເດືອນແລກພີ່ນ້ອງ ເພິ່ນໄດ້ເປັນເດືອນແລກກະລວມໆກັນປະມານ 100 ນິດໆເນາະພີ່ນ້ອງເນາະ 100 ກວ່າຫຼຽນພີ່ນ້ອງເນາະ 100 ມັນກໍ 2 ລ້ານພີ່ນ້ອງ ກະຫັກພາສີຫັກນັ້ນຫັກນີ້ພີ່ນ້ອງ ກະຍັງປະມານ 100 ນີ້ແຫຼະ. ດຽວເຮົາຊິມາ ໜຶ່ງ ໃສ່ແລ້ວຍານ້ອຍຮະ ເອົາຢູ່ບໍ່ນີ້? ໂອ້ ໜຶ່ງ ຊຶ້ງໂວ້ຍ ໄຫ້ໝໍ້ນີ້ ເອົາແລ້ວ ສາມ ສີ່ ຫ້າ ເອົາ ຂອບໃຈນະເຕ້ ເອີ ເອົາມາພີ້ກ່ອນ ມາໂຊພີ້ ນີ້ເງິນ 500,000 ນີ້ຈະໃຫ້ໃຜແດ່ນີ້? ໃຫ້ຂ້ອຍເທົ່າໃດ ໃຫ້ຂ້ອຍຫະ? ນີ້ເບິດໃນນີ້ນີ້ ມີແມ່ໃຫຍ່ ມີລຸງຄຳເບິດ ມີອ້າຍເບີດ ອ້າຍແບະ ມີເອື້ອຍເບວ ມີອາຈານ ມີນີ້ ນີ້ ໝົດນີ້ນີ້ ໃຫ້ຂ້ອຍ ຈະໃຫ້ໃຜ? ໃຫ້ຂ້ອຍແດ່. ເຈົ້າຊິແບ່ງໃຜຢູ່ບໍ່ ຫຼືວ່າເຈົ້າຊິເກັບເອງເບິດ? ເຈົ້າບໍ່ຫານເວົ້າ ເຈົ້າກໍໃສ່ສາຍຕາກໍໄດ້. ບໍ່ ເຈົ້າຊິເລືອກ ເຈົ້າຊິເກັບເອງເບິດບໍ່? ໃຫ້ຜູ້ໃດ? ເກັບເອງເບິດ ຫຼືຊິໃຫ້ໃຜ? ໃຫ້ລຸງຄຳ. ເກັບເອງ ເກັບເອງ. ເອີ ເອົາ ເຈົ້າຊິຮອດໃສ ເຈົ້າຍ່າງໄປນີ້ ເຈົ້າກໍເຫ່ຍນຳທາງແລ້ວຍານ້ອຍເອີຍ ຂ້ອຍມີຫຍັງຢູ່ແລ້ວແຫຼະ. ສອງ ສາມ ສີ່ ຫ້າ. ຂ້ອຍເຫຼືອເທົ່າໃດເດ? ອັນນີ້ເຂົາລຸກຈາກ ໂອ້ຍ ມືເນາະ. ເອົາ 500,000 ຂອບໃຈກ່ອນຕິແຫຼະ. ຂອບໃຈເດີ. ເອີ ຂອບໃຈປ້າລຸງ ເອົາ ອ້າຍນ້ອງ ຂອບໃຈເບິດໂລດ. ພານ້ອງເບວເພິ່ນກໍຊິໄດ້ຫຼາຍກວ່າໝູ່ຢູ່ດອກ ເພາະວ່າກໍຊິໄດ້ປະມານຫົກເຈັດແສນ ແປດແສນພຸ້ນແຫຼະ ແຕ່ວ່າ ບັດອັນນັ້ນ ຫັກອອກ ຫັກນັ້ນຫັກນີ້ ກໍຊິເຫຼືອຢູ່ 500,000 ຄືກັນນີ້. ເອົາ ຫັກອີຫຍັງເດ? ອັນນັ້ນບໍ່ໄດ້ ເອະ ເອະ ໃສ່ປ້າລຸງແດ່. ຂອບໃຈເດີທຸກຄົນ ຝາກຊັບພອດ ຢູ່ ຝາກຊັບພອດ ຝາກຕິດຕາມ ຝາກເປັນກຳລັງໃຈໃຫ້ນ້ອງເບວແດ່ເດີທຸກຄົນ ໃຫ້ນ້ອງເບວມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ນີ້ກໍເປັນເງິນເດືອນແລກເນາະທຸກຄົນ ກໍພູມໃຈເນາະ ທີ່ວ່າຕົວເອງກໍຄິດວ່າກໍຫາເງິນໄດ້ຫັ້ນນະ ພໍໄດ້ໃຊ້ເດ້ ໃສ່ນ້ຳມັນ ພໍໄດ້ໃສ່ນ້ຳມັນໄປໂຮງຮຽນ ພໍໄດ້ຊື້ຂະໜົມເຂົ້າຕົ້ມກິນ ຊື້ແນວກິນ ບໍ່ແລ້ວ ປິດຄລິບເອົາອີກແຫຼະ ປິດຄລິບ ປິດຄລິບເອົາອີກ ເອົາອີກຈ້ະ ເອົານຳຈ້ະ. ເບິ່ງເອົາເດີ FC ເອີຍ ບັດນີ້ ນ້ອງລູກຈັນເພິ່ນຢ້ານຄຳແສງເອົາຄືນ ຢ້ານຄຳແສງເອົາຄືນເດ້ຕອນປິດຄລິບ. ໃຜຊິໄປເອົາຄືນ ໃນກະສ່ວນເປັນສ່ວນແບ່ງຂອງແມ່ເພິ່ນຫັ້ນແຫຼະ ເພາະວ່າແມ່ລູກຈັນເພິ່ນກະເຮັດມາຫຼາຍເດືອນເຕີບ ກ່ອນເພິ່ນຊິໄປໄທເນາະ. ຕອນນີ້ເອື້ອຍ ກໍຄືແມ່ນ້ອງລູກຈັນນັ້ນແຫຼະ ເພິ່ນຢູ່ໄທຕອນນີ້ເນາະ. ເພິ່ນຊ່ອງທີ່ແມ່ລູກຈັນເຮັດກໍຄືເອົາມາໃຫ້ນ້ອງເບວເພິ່ນເຮັດຕໍ່ເນາະ ພີ່ນ້ອງເນາະ. ລວມໆ ເງິນລວມໆກັນຫັ້ນແຫຼະ ຕັ້ງແຕ່ພຸ້ນມາກໍໄດ້ 100 ກວ່າຫຼຽນນີ້ແຫຼະ. ນີ້ກໍມາແບ່ງໃຫ້ ໄປເລີຍ ໄປເລີຍ. ບໍ່ ມາແບ່ງກັນກ່ອນບໍ່ເອີຍ. ບໍ່ໃຫ້ລຸງໄວ້ ຖືໄວ້ບໍ່ ຫຼືຖືໄວ້ເອງ? ເດືອນຕໍ່ໄປແມ່ນມີແຕ່ຂອງນ້ອງເບວເນາະ ບັດນີ້ຕັ້ງໃຈເຮັດໄດ້ ບໍ່ມີສ່ວນແບ່ງໄດ້ບັດນີ້ແມ່ນຕົວະ. ຕໍ່ໄປກໍເປັນຂອງເຈົ້າຜູ້ດຽວ. ພີ່ນ້ອງ ຖ້າເຈົ້າເຮັດໃຫ້ມັນເຖິງ 100 ຖ້າບໍ່ເຖິງ 100 ແມ່ນມັນ ມັນໜ້າຈະໂອນຢູ່ ເພາະວ່າມັນເຊື່ອມກັບ ຊິໄດ້ເງິນຢູທູບ ຂ້ອຍກໍໄດ້ ຂ້ອຍກໍໄດ້ນຳເຈົ້າເດ້ ໄອ້ເບວ ຂ້ອຍຖ່າຍຄລິບນຳເຈົ້າ. ເບື່ອ. ເຈົ້າ ຄັນຈະມີສ່ວນຮ່ວມ ເຈົ້າກໍອັນນັ້ນເອົາ ຖາມເອົາ. ໂອເຄ 50 ພັນ ແສນໜຶ່ງກໍເອົາ. ຫັ້ນ ເຂົາຈັກເທົ່າໃດຊ່ອງເລີຍ. ເຂົາຈັກເທົ່າໃດຊ່ອງເລີຍ. ຝາກຕິດຕາມເດີທຸກຄົນ ເດືອນໜ້າຊິເອົາໃຫ້ມັນຫຼາຍກວ່ານີ້ຊະ ໃຫ້ມັນຮອດແຕ່ລະເດືອນ ຖ່າຍໂຫຼດຄລິບ ຕັ້ງເປົ້າໄວ້. ເດືອນນີ້ໃຫ້ມັນໄດ້ຈັກ 50 ອ້າວ ບໍ່ຮອດ 100 ກໍຈັກ 50 ຫຼຽນ 50 ຫຼຽນມັນກໍອອກ ເພາະວ່າມັນເປັນຊ່ອງທີ່ວ່າມັນລວມກັນກັບຊ່ອງຄຳແສງນຳ ຊ່ອງນ້ອງລັດນຳເນາະ ລວມ ມັນອອກບ່ອນດຽວເງິນນະ ມັນມາ ມັນລວມໆໆ ໃຜໄດ້ໜ້ອຍກະ ມັນກະອອກຄືກັນ. ແຕ່ຖ້າເປັນຊ່ອງທີ່ວ່າຢູ່ຜູ້ດຽວ ຊ່ອງບໍ່ໄດ້ເຊື່ອມກັບໃຜນະ ຖ້າບໍ່ເຖິງ 100 ເງິນເດືອນບໍ່ອອກພີ່ນ້ອງ. ອັນນີ້ອັນຊ່ອງທີ່ ຊ່ອງນ້ອຍ ແຕ່ວ່າມັນລວມກັບຊ່ອງໃຫຍ່ ກໍຄືຊ່ອງຄຳແສງກັບນ້ອງລັດ ມັນກະເງິນມັນລວມກັນ ມັນເກີນ 100 ນະ ເຂົາກະໂອນມາໃຫ້ເນາະພີ່ນ້ອງ ເງິນເດືອນມັນກໍອອກ. ສູ້ຕໍ່ໄປ. ອ້າວ ເຮັດ ຕັ້ງໃຈເຮັດຕໍ່ໄປ ຕັ້ງໃຈເຮັດເດີທຸກຄົນ. ໄປກ່ຽວເຂົ້າ ຕິດຕາມເດີ ກ່ຽວຂ້ອຍນີ້ ຈະເບິ່ງເຂົ້າເຈົ້າແນວໃດ ຂ້ອຍເມື່ອຍເດ້ນີ້. ຂ້ອຍກໍເປັນເມື່ອຍນຳເຂົ້າເຈົ້າຂອງພີ່ນ້ອງ. ໃຫ້ນົນນຳບໍ່ແສນໜຶ່ງ? ຮະ? ໃຫ້ນົນ ຈະເອົາເມືອໃຫ້ແມ່ໃຫຍ່ພຸ້ນ. ຈັບດີໆ ຈະໄດ້ເບຍ ຖືໄວ້ດີໆເດີ. ມື້ນີ້ຂ້ອຍຊິເຮັດຫຍັງມື້ນີ້? ອັນຍານ້ອຍຖືໄວ້ ມີຖົງສົ່ງຢູ່ບໍ່ເລີຍ? ຂ້ອຍຊິຍ່າງນຳຍານ້ອຍ. ໝໍນັ້ນຖື ແຕ່ວ່າມັນຕ້ອງເຮຍ ໝໍນັ້ນ ບ່ອນໃດບ່ອນໜຶ່ງ ໝໍນັ້ນຖືຍ່າງເລີຍພຸ້ນ ເຫັນບໍ່? ມັນຕົກແລ້ວ ເຂົາໄປສົ່ງຄືນເດ້. ຈື່ໄວ້ເດີ ຊຸເຈົ້າຄົນລະ 500,000 ເດີ. ດຽວຂ້ອຍຊິບອກແມ່ໃຫຍ່ ໃຫ້ແມ່ໃຫຍ່ເປັນຜູ້ເອົາໄວ້ ຢາກໄດ້ກໍຖາມເອົານຳແມ່ໃຫຍ່ ເວລາໄປຮ່ຳໄປຮຽນກໍຖືໄປຊື້ກິນຊື້ຢາກ ເທື່ອລະ 4-5 ພັນ ມື້ລະ 5,000 ໄປຊື້ລູກຊີ້ນຊື້ຫຍັງກິນຢູ່ໂຮງຮຽນ ຍາມໄປຮຽນແຕ່ລະມື້. ບໍ່ໄດ້ບໍ່ຮຽນແລ້ວ ຍານ້ອຍເອີຍ. ຍານ້ອຍ ເອົາມານີ້ ຊິເກັບໄວ້ນຳຂ້ອຍ. ໄປພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະ ເປັນຄລິບທີ່ວ່າເອົາເງິນເດືອນມາໃຫ້ຫຼານໆ ພີ່ນ້ອງເນາະ ເປັນເດືອນແລກຂອງຊຸເພິ່ນ ກະດີໃຈນຳ ໃຫ້ຊຸເພິ່ນເຫັນເງິນເດືອນ ກະໃຫ້ເຫັນເງິນວ່າຊັ້ນຊະ. ຄົນເຮົາເຫັນເງິນແລ້ວກະມີກຳລັງໃຈແຫຼະພີ່ນ້ອງ ແຕ່ຖ້າບໍ່ເຫັນເງິນກະມັນບໍ່ຄ່ອຍມີກຳລັງໃຈ. ໄປ ດຽວຊິເອົາເຂົ້າເມືອໄວ້ພີ່ນ້ອງ ນີ້ລະເຂົ້າເຮົາ ຊິເອົາເມືອໄວ້ຢູ່ບ້ານພຸ້ນແຫຼະເນາະ ຢູ່ບ່ອນເຮົາໄປກອງໄວ້ມື້ວານນີ້ເນາະ. ໄປ ຂົນເມືອໄວ້ແລ້ວກໍອອກມາ ແລ້ວກໍເອົາລົດມາຈອດໄວ້ ແລ້ວກໍກ່ຽວໃສ່ກັນ ຖ້າວ່າຍັງບໍ່ທັນແລ້ວເນາະ. ຍັງບໍ່ເທົ່ານີ້ແຫຼະ ຍັງໂຕນີ້ກັບນີ້ກັບເຄິ່ງງານໂຕນີ້ ກໍແລ້ວ ໜ້າຈະແລ້ວເບິດເລີຍນະ. ໄປພີ່ນ້ອງ ຢ່າສະດື້ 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 ອ້າຍຫຍອກຊື່ໆ. ໄປພີ່ນ້ອງ ເດີນທາງກັບບ້ານນຳກັນເນາະ. ຊິຈົບຄລິບໄວ້ພຽງເທົ່ານີ້ແຫຼະ ເຈີກັນຄລິບໜ້າ EP ໜ້າ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ ບາຍບາຍ ສະບາຍດີເດີ. ຍ່າ ທຳນີ້ ບາຍບາຍແດ່ ບາຍບາຍກ້ອງແດ່ ບາຍບາຍ ໄປນຳບ່າວ.